ເຮົາຈະມາຮຽນການວິເຄາະ T-test ໃນໂປຣແກຣມ SPSS. ການວິເຄາະ T-test ຄືການປຽບທຽບຄ່າສະເລ່ຍຂອງຕົວແປທີ່ມີສອງກຸ່ມຕົວຢ່າງ ເຊັ່ນ ຕົວແປເພດທີ່ມີເພດຍິງ ແລະ ເພດຊາຍ, ຕົວແປປະເພດຊັ້ນຜູ້ໂດຍສານທີ່ມີຜູ້ໂດຍສານຊັ້ນເລີດ ແລະ ບໍ່ແມ່ນຊັ້ນເລີດ, ເຫດຜົນການເດີນທາງທຸລະກິດ ຫຼື ສ່ວນຕົວ. ສ່ວນປະເພດປີ້ຍົນເນາະ ທີ່ມີສາມກຸ່ມຕົວຢ່າງແມ່ນບໍ່ສາມາດນຳໃຊ້ T-test ໃນການວິເຄາະໄດ້. ການທີ່ເຮົາຈະວິເຄາະ T-test ເນາະ ເຮົາຕ້ອງມີການຕັ້ງສົມມຸດຖານ ຕົວຢ່າງຄື ສົມມຸດຖານສູນ ບໍ່ມີຄວາມແຕກຕ່າງດ້ານຄວາມເພິ່ງພໍໃຈໃນບໍລິການຂອງສາຍການບິນລະຫວ່າງຜູ້ໂດຍສານເພດຍິງ ແລະ ເພດຊາຍ. ສົມມຸດຖານໜຶ່ງ ມີຄວາມແຕກຕ່າງດ້ານຄວາມເພິ່ງພໍໃຈໃນການບໍລິການຂອງສາຍການບິນລະຫວ່າງຜູ້ໂດຍສານເພດຍິງ ແລະ ເພດຊາຍ. ໄປເບິ່ງການວິເຄາະໃນໂປຣແກຣມ SPSS Analyze Compare Mean Independent Sample T-test. ໃນ Test Variable ເຮົາຕ້ອງການທົດສອບລະດັບຄວາມເພິ່ງພໍໃຈ ແລະ ເຮົາຕ້ອງການປຽບທຽບກຸ່ມຕົວຢ່າງເພດຍິງ ແລະ ເພດຊາຍ. Define Group ກຸ່ມໜຶ່ງ ເພດຍິງ, ກຸ່ມສອງ ເພດຊາຍ. ໂອເຄ, ຜົນໄດ້ຮັບ output ຈະມີຢູ່ສອງຕາຕະລາງ, ກຸ່ມຕົວຢ່າງເນາະ ເພດຍິງ ເພດຊາຍ ຈຳນວນ ແລະ ຄ່າສະເລ່ຍຂອງຄວາມເພິ່ງພໍໃຈ ແລະ ມີຄ່າຜັນແປມາດຖານ. ໃນຕາຕະລາງທີສອງເນາະ ຈະເປັນຜົນວິເຄາະ T-test ເນາະ ທີ່ຈະບອກວ່າມັນມີຄວາມແຕກຕ່າງ ຫຼື ບໍ່ແຕກຕ່າງ. ທຳອິດໃຫ້ເຮົາເບິ່ງຄ່າ F ເນາະ ແລະ ຄ່າ significant ຂອງ F. ຖ້າວ່າຕົວນີ້ມັນມີຄວາມແຕກຕ່າງ, ໃຫ້ເຮົາເບິ່ງໃນແຖວທີສອງຂອງຕາຕະລາງນີ້ເນາະ ແລ້ວເອົາຂໍ້ມູນໃນນີ້ໄປນຳສະເໜີ. ຖ້າເນາະ ຕົວຢ່າງຕົວນີ້ແມ່ນບໍ່ມີຄວາມແຕກຕ່າງເນາະ ໃຫ້ເຮົາອ່ານຂໍ້ມູນໃນແຖວທີໜຶ່ງຂອງຕາຕະລາງນີ້. ຕໍ່ໄປເຮົາຈະມາເບິ່ງການດຶງຂໍ້ມູນຈາກຜົນ T-test ມາໃສ່ໃນບົດລາຍງານ. ທຳອິດ ຕາຕະລາງທຳອິດ ເຮົາກໍດຶງເອົາກຸ່ມຕົວຢ່າງເນາະ ເພດ ເພດຍິງ ເພດຊາຍ ແລ້ວກໍຈຳນວນ, ຄ່າສະເລ່ຍ, ຄ່າຜັນແປມາດຖານ, ຄ່າ F ເນາະ ເອົາມາໃສ່ ແລະ ຄ່າ DF ເນາະ ເອົາແຖວທີສອງ ເນື່ອງຈາກວ່າຄ່າ F ມັນ sig total ກໍເອົາແຖວທີສອງມາປັບເປັນຕາຕະລາງແນວນີ້. ຕໍ່ໄປມາເບິ່ງຕົວຢ່າງການຂຽນອະທິບາຍຜົນວິເຄາະ T-test. ປຽບທຽບຄວາມເພິ່ງພໍໃຈໂດຍລວມຂອງຜູ້ໂດຍສານເພດຍິງ ແລະ ເພດຊາຍຕໍ່ບໍລິການຂອງສາຍການບິນ. ສົມມຸດຖານສູນ ບໍ່ມີຄວາມແຕກຕ່າງດ້ານຄວາມເພິ່ງພໍໃຈໃນການບໍລິການຂອງສາຍການບິນລະຫວ່າງຜູ້ໂດຍສານເພດຍິງ ແລະ ເພດຊາຍ. ສົມມຸດຖານໜຶ່ງ ມີຄວາມແຕກຕ່າງດ້ານຄວາມເພິ່ງພໍໃຈໃນບໍລິການຂອງສາຍການບິນລະຫວ່າງຜູ້ໂດຍສານເພດຍິງ ແລະ ເພດຊາຍ. ຜົນການວິເຄາະ T-test ປຽບທຽບຄ່າສະເລ່ຍ ແລະ ຄ່າຜັນປ່ຽນມາດຕະຖານດ້ານຄວາມເພິ່ງພໍໃຈຂອງຜູ້ໂດຍສານຕໍ່ການບໍລິການຂອງສາຍການບິນໃນຕາຕະລາງ ພົບວ່າບໍ່ມີຄວາມແຕກຕ່າງດ້ານຄວາມເພິ່ງພໍໃຈລະຫວ່າງເພດຍິງ ໃສ່ຄ່າສະເລ່ຍ ແລະ ຄ່າຜັນແປມາດຖານ ແລະ ເພດຊາຍ ຈຶ່ງຍອມຮັບສົມມຸດຖານສູນທີ່ວ່າບໍ່ມີຄວາມແຕກຕ່າງດ້ານຄວາມເພິ່ງພໍໃຈໃນບໍລິການຂອງສາຍການບິນລະຫວ່າງຜູ້ໂດຍສານເພດຍິງ ແລະ ເພດຊາຍ. ສຳລັບການວິເຄາະ T-test ດ້ວຍໂປຣແກຣມ SPSS ກໍມີພຽງເທົ່ານີ້.